ທີ່ໄປທີ່ມາຂອງໝາກຂ່າງ ເປັນກິລາປະຈຳເຜົ່າມາແຕ່ດົນເນາະ ມາຕັ້ງແຕ່ເຊັ່ນປູ່ຍ່າຕາຍາຍເພິ່ນແລ້ວເນາະ. ເປັນກິລາປະຈຳເຜົ່າມົ້ງເຮົາ ບຸນກິນຈຽງ ຊາວໜຸ່ມນ້ອຍຕະຫຼອດຜູ້ອາວຸໂສເຮັດໝາກຂ່າງມາຕີຫຼິ້ນ. ຈຸດປະສົງນີ້ຄວາມມ່ວນຊື່ນ ຄວາມສາມັກຄີປອງດອງນຳກັນ. ໂດຍສະເພາະພີ່ນ້ອງເຜົ່າມົ້ງຢູ່ປະເທດໃດກໍຢ່າ ຕ້ອງຮູ້ຫຼິ້ນ ຊ່ວງເວລາກິນຈຽງ ປີໃໝ່. ໝາກຂ່າງນີ້ມັນ ພາສາມົ້ງເອີ້ນວ່າໂຕລຸ ເປັນຂອງເດັກຊາຍ ສະເພາະຜູ້ຊາຍຫຼິ້ນເນາະ. ໃນການຫຼິ້ນໝາກຂ່າງສ່ວນຕົວຂ້າພະເຈົ້ານີ້ກໍອາຍຸ 6 ປີ ເປັນເດັກນ້ອຍບໍ່ທັນເຂົ້າໂຮງຮຽນປະຖົມ. ຄວາມເປັນມາໂຕນີ້ນີ້ ຖ້າເຮົາຈະເກີດຈາກການຕໍ່ສູ້ຊົນຊັ້ນ. ມີຄອບຄົວໜຶ່ງທີ່ທຸກຍາກ ລະຮອດບຸນກິນຈຽງມາ ຈະບໍ່ມີເຄື່ອງນຸ່ງ ພໍ່ກໍເປັນຊ່າງໄມ້ ຫາວິທີຢູ່ຮ້ານນີ້ ເຮັດອັນນີ້ມາໃຫ້ລູກຊາຍຫຼິ້ນ. ລູກຊາຍມາຫຼິ້ນ ມາຫຼິ້ນ ສອງອ້າຍນ້ອງຫຼິ້ນຢູ່ໃນ ມີລູກຊາຍສອງຄົນເນາະ ມີລູກສີ່ຄົນ. ຈັ່ງນັ້ນນະ ມັນຈະໄປຫຼິ້ນ ຫຼິ້ນແລ້ວກໍໄປບ້ານເຫັນກໍມ່ວນ ຈຶ່ງກາຍມາເປັນຄູ່ມື້ນີ້. ຕົວຂອງຫຼິ້ນເດັກຊາຍຊັ້ນ ຂອງຜູ້ຍິງນະ ມັນເປັນຂອງນວນມາຄອນນັ້ນເນາະ. ເລີ່ມຫຼິ້ນປະມານນັ້ນ 5-6 ປີ ເຄີຍໄດ້ຫຼິ້ນຢູ່. ເຈົ້າເຮັດໄມ້ເປັນໄມ້ເນາະ ກໍຕົວໄມ້ແຂງໜ້ອຍໜຶ່ງ ເວລາເຮົາຕີຖືກ ມັນຈະຄ່ອຍແບບມັນບໍ່ແຕກແມ່ນຊັ້ນນະເນາະ. ໄມ້ທີ່ພວກເຮົາຈະມາເຮັດມາຜະລິດໝາກຂ່າງນີ້ ຈະມີໄມ້ເຂົາເອີ້ນໄມ້ກໍຫີນເນາະ ໂຕນີ້ກັບອັນນ່າ ໄມ້ລູກເສືອ. ໂຕໝາກຂ່າງເຜົ່າມົ້ງເຮົາ ໂຕຊິຕັດຫົວພຽງນີ້ນະ ເຫດຜົນມັນ ເວລາປິ່ນນີ້ມັນຈະດົນເນາະ ມັນຈະລະບາຍລົມໄດ້ດີ. ຂ້ອຍແຮງ ຂ້ອຍເອົາໜ່ວຍໃຫຍ່ ເຈົ້ານ້ອຍ ເຈົ້າເອົາໜ່ວຍນ້ອຍ ມັນເສຍປຽບໃຫ້ໜ່ວຍໃຫຍ່. ເມື່ອເປັນຊັ້ນແລ້ວ ຖ້າເຮົາຈະມາໃຊ້ແບບວິທະຍາສາດ ຫັນມາໃຊ້ປລາສຕິກ ຂະໜາດຄືກັນ ເລັກຄືກັນ ຍາວຄືກັນ ຕ້ອງເອກະພາບເຂົ້າວິທະຍາສາດ. ກິລາແຫ່ງຊາດຢູ່ນະຄອນຫຼວງວຽງຈັນປີ 2005 ຖືວ່າເຂົ້າກິລາແຫ່ງຊາດ ແຕ່ວ່າພາກລັດຖະບານເຮົາຮັບຮູ້ ເປັນນັກກິລາພື້ນເມືອງທີ່ເຂົ້າແຫ່ງຊາດ. ຢູ່ໃນຫັ້ນສຳຄັນລະມັນແຂ່ງຂັນເອົາຄວາມແມ່ນຍຳອັນໜຶ່ງ, ສອງມານີ້ເອົາຄວາມທົນທານໃນການປິ່ນຮອບຂອງມັນເນາະ. ຊະນະສຳຄັນ. ກໍລະນີເຈົ້າຕີໄປຖືກໝາກຂ່າງນີ້ປິ່ນບໍ່ສູ້ຂອງເຂົາເຈົ້ານີ້ ສະແດງວ່າເຮົາກໍບໍ່ຊະນະ. ກໍລະນີພິເສດເຮົາຕີໄປຖືກນີ້ ສອງໜ່ວຍປິ່ນພ້ອມກັນ ກໍດັບພ້ອມກັນ ສະແດງເຂົາວ່າໃກ້ກັນ. ກໍຢູ່ອາເມລິກາເຂົາຍັງຕີຄືເກົ່ານະ ກໍຈະຕີຈຸດໜຶ່ງຈຸດສອງ ກໍຈະມາເອົາຫົວມັນລົງ ເປີດຕີນມັນຂຶ້ນເນາະ. ຕີຫັ້ນຖືກຫຼືບໍ່ຖືກ ເຮົາຕ້ອງໄດ້ຄົ້ນຄວ້າເຖິງກ່ຽວກັບເລື່ອງນີ້ນະ. ລະບົບອັນຂໍ້ຕໍ່ຂອງແຂນສຳຄັນທີ່ສຸດເນາະ ແລ້ວກໍແອວ ແລ້ວກໍຂາຂອງອັນຂາໂຕນີ້. ກິລາປະເພດນີ້ມັນຕ້ອງໄດ້ໃຊ້ແຮງ ໄລຍະໄກມັນ 15 ແມັດ. ເດີ ເຮັດຕາມກະຕິກາທີ່ເວລາເຮົາຈະເລີ່ມແຂ່ງຂັນ ແຕ່ວ່າອັນນີ້ກະຕິກາຫຍັງເຮົາຕ້ອງມີຄົບ ຈະບໍ່ໃຫ້ຖຽງຄືກັນກັບປະເພດອື່ນ ມີການປັບໃໝເລື່ອງກົດກິລາເນາະ. ແຕ່ຖ້າກໍລະນີວ່າເຈົ້າຜິດພາດ ນັກກິລາເຈົ້າເຮັດຫຍັງ ມັນຈະມີບັດເຫຼືອງ ມັນຈະມີບັດແດງ. ຕີໝາກຂ່າງນີ້ມັນຈະມີຫຼາຍລັກສະນະເນາະ ຕີດ່ຽວ ຕີຄູ່ ຕີເປັນກອງ ແລ້ວຕີຈັກແມັດ ຈັກແມັດຫັ້ນນະ ນັ້ນມັນຈະມີກະຕິກາ. ມັນຈະມີທີມຊາຍ ທີມຍິງ ປະສົມຊາຍຍິງ ແລ້ວກໍມີຄູ່ຊາຍ ຄູ່ຍິງ ແລ້ວກໍດ່ຽວຊາຍ ແລ້ວກໍດ່ຽວຍິງ. ບາງເທື່ອຜູ້ຍິງກໍສົນໃຈນະ ສົນໃຈວ່າ ໂອ້ ອ້າຍນີ້ ລາວທ່ານນັ້ນຕີໝາກຂ່າງແມ່ນ ເບິ່ງແລ້ວພາກັນຕົບມື ສ້າງໃຫ້ແມ່ຍິງຫັ້ນເຂົາກໍມີຄວາມສົນໃຈເນາະ. ເຮົາຮຽນລູກໂປ່ງແມ່ນອັນ ປະມານ 200-300 ຄົນ ຊຸດອັນ 2013 14 15 ນີ້ ປາມີຫົກຫ້ອງເດ້ ນຳຫຼັງຂອງອັນລຸ້ນເຮົານີ້ກໍບໍ່ຫຼາຍລະ ປະມານອັນ 100 ປາຍ ແລ້ວກໍຫຼຸດໆໆ ດຽວນີ້ກໍບໍ່ມີແລ້ວດຽວນີ້. ຂ້າພະເຈົ້າມາເບິ່ງນີ້ ບຸນກິນຈຽງແຕ່ລະປີນີ້ ກິລາໂຕນີ້ມີການຫຼຸດລົງ. ເຮົາຈະຂໍໃຫ້ຜູ້ໃຫຍ່ຂໍເດີ່ນເຮົາຊ້ອມ ແຕ່ວ່າຖ້າເຮົາບໍ່ມີເດີ່ນ ມັນເປັນທັນຍາກ. ຍັງໃຊ້ໄມ້ຢູ່ເດ້ ແຂ່ງຢູ່ນະຄອນຫຼວງ ໃຊ້ດ້ວຍໄມ້ເດ້ ບໍ່ທັນມີພລາສຕິກນີ້. ພລາສຕິກນີ້ຈຶ່ງມີມາໃໝ່ໆນີ້ ເອົາແຕ່ມືເປົ່ານີ້ໄປແຂ່ງນະ ອັນນີ້ກໍຂອງແຫ່ງຊາດໝົດເລີຍ. ເຈົ້າແບບດຽວບັນເຕ້ນະ ເຈົ້າເກັ່ງກໍເກັ່ງເທົ່ານັ້ນ ບໍ່ເອົາຂອງເຈົ້າ ບໍ່ເອົາຂອງຂ້ອຍ. ສົ່ງເສີມໃນການຫຼິ້ນນີ້ ເຮົາບໍ່ຄວນຖ້າຮອດແຕ່ບຸນກິນຈຽງ ເພື່ອມາແຂ່ງຂັນ ຕ້ອງໄດ້ໃຊ້ງົບປະມານເພື່ອສົ່ງເສີມຕໍ່ໄວໜຸ່ມພວກເຮົານີ້. ສະນັ້ນປີໜຶ່ງເຮົາຕ້ອງເຮັດສອງເທື່ອ. ຕ້ອງມີສະໂມສອນ ຕ້ອງມີເຄື່ອງກິລາ ອຸປະກອນກິລາ. ຊາວໜຸ່ມຫາກໍມາຮຽນ ຄັນວ່າທິດສະດີນີ້ກໍຢາກເຂົ້າໃຈຍາກໜ້ອຍໜຶ່ງ ເພາະວ່າຫຍັງ ມັນສັບສົນ. ຊາວໜຸ່ມສືບທອດເນາະ ເຮົາຕ້ອງໄດ້ມີຕຳລາເພື່ອສິດສອນຄວາມສຳຄັນເນາະ ເປັນປະເພນີດັ້ງເດີມທີ່ເຜົ່າເຮົາສາມາດຮັກສາມູນເຊື້ອມາເຖິງປັດຈຸບັນ. ຖ້າເຮົາຈະຈັດນີ້ຂຶ້ນ ຈະເຊີນຢູ່ຕ່າງປະເທດເຂົ້າມາ ເພາະວ່າເຂົາມາກໍຈະມີເງິນເຂົາ ຕົວຢ່າງຄືອາເມລິກາຢູ່ບໍ່ ຫຼືຢູ່ຝຣັ່ງເນາະ ເຂົາມີພວກມົ້ງພວກຫຍັງຫຼາຍເດ້. ໃນຄວາມຄິດຂ້າພະເຈົ້າໃນຕໍ່ໜ້ານີ້ ແຕ່ຢາກກວ້າງຂວາງຂຶ້ນ ໄປບວກໃສ່ກິລາສາກົນ ບໍ່ສະເພາະແຕ່ເຜົ່າມົ້ງຢ່າງດຽວ ໜ້າຈະມີເຜົ່າລາວ ເຜົ່າກຶມມຸ ມັນຍັງອັນປະສົມປະສານກັນ. ສະນັ້ນເຮົາຕ້ອງໄດ້ໃຊ້ສັບວ່າກິລາຫັ້ນນະ.